ຈະພັດທະນາກະສິກຳທັນສະໄໝ ຕິດພັນກັບການທ່ອງທ່ຽວທຳມະຊາດຢູ່ເຂດໜອງແວງ. ບໍລິສັດເອກະຊົນຈະລົງທຶນມູນຄ່ານັບຮ້ອຍລ້ານໂດລາ ເພື່ອພັດທະນາເຂດໜອງແວງ, ເຊິ່ງຕັ້ງຢູ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນເນື້ອທີ່ຫຼາຍກວ່າ 70 ເຮັກຕາ, ເປັນເຂດກະສິກຳທັນສະໄໝ ຕິດພັນກັບການທ່ອງທ່ຽວທຳມະຊາດ, ການຄ້າ ແລະ ການບໍລິການ, ດ້ວຍງົບການລົງທຶນຫຼາຍເຖິງ 100 ລ້ານໂດລາສະຫະລັດ. ພິທີວາງສີລາລຶກໂຄງການດັ່ງກ່າວ ມີຂຶ້ນເມື່ອອາທິດຜ່ານມາ. ເຂົ້າຮ່ວມຂອງທ່ານ ສີລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ບຸນເພັງ ສີນະວົງພອນ ເລຂາຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ທ່ານ ນາງ ບົວວອນ ສຸກລາແສງ ຫົວໜ້າພະແນກການເງິນ, ທ່ານ ຄຳເພັດ ພິລາວົງ ຜູ້ອຳນວຍການບໍລິສັດວຽງຈັນເວີນິດຊິຕີ ຈຳກັດຜູ້ດຽວ, ພ້ອມດ້ວຍບັນດາກົມ, ພະແນກ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ໄຊຍະເດດ ຈັນທະລາດ ຜູ້ຈັດການໂຄງການລາຍງານວ່າ, ໂດຍອີງຕາມກອງປະຊຸມຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຄັ້ງທີ 35 ວັນທີ 8 ພຶດສະພາ 2020 ແລະ ອີງຕາມແຜນການພັດທະນາເສດຖະກິດສັງຄົມນະຄອນຫຼວງວຽງຈັນ, ບໍລິສັດວຽງຈັນເວີນິດຊິຕີ ຈຳກັດຜູ້ດຽວ ຈຶ່ງໄດ້ລົງນາມສັນຍາສຳປະທານໂຄງການພັດທະນາກະສິກຳທັນສະໄໝ ຕິດພັນກັບການທ່ອງທ່ຽວທຳມະຊາດ, ການຄ້າ ແລະ ການບໍລິການເຂດໜອງແວງ ກັບອົງການປົກຄອງນະຄອນຫຼວງວຽງຈັນ, ຕາງໜ້າໂດຍພະແນກແຜນການ ແລະ ການລົງທຶນນະຄອນຫຼວງວຽງຈັນ ໃນປີ 2021 ໃນເນື້ອທີ່ 70 ເຮັກຕາ ແລະ 2237 ຕາແມັດ. ຈາກນັ້ນກໍໄດ້ສ້າງຕັ້ງຂຶ້ນຕາມລະບຽບກົດໝາຍໃນປີ 2022 ໂດຍມີສຳນັກງານຕັ້ງຢູ່ບ້ານອຸບມຸງ ເມືອງສີໂຄດຕະບອງ, ເປັນການລົງທຶນຂອງບໍລິສັດວຽງຈັນເວີນິດຊິຕີ ຈຳກັດຜູ້ດຽວ, ມູນຄ່າ 100 ລ້ານໂດລາສະຫະລັດ, ໄລຍະເວລາສຳປະທານ 50 ປີ ໃນຮູບແບບ BOT ກໍຄືສຳປະທານ ແລະ ມອບໂອນເມື່ອໝົດອາຍຸສັນຍາ. ໃນນີ້ປະກອບດ້ວຍກິດຈະການພັດທະນາກະສິກຳທັນສະໄໝ ຕິດພັນກັບການທ່ອງທ່ຽວທຳມະຊາດ, ການຄ້າ ແລະ ການບໍລິການ, ໂດຍໄດ້ອອກແບບແຜນຜັງລວມຂອງໂຄງການ ແລະ ບຸກເບີກພື້ນທີ່ດິນ, ປັບໜ້າດິນ ແລະ ປັບປຸງຄອງນ້ຳ 1.5 ກິໂລແມັດ, ສ້າງໜອງນ້ຳ ຫຼື ໜອງແວງ 15 ໜອງ, ກໍ່ສ້າງພື້ນຖານໂຄງລ່າງເສັ້ນທາງເຂົ້າອອກ ແລະ ເສັ້ນທາງພາຍໃນໂຄງການຈຳນວນໜຶ່ງ, ສ້າງຫ້ອງການປະຈຳພາກສະໜາມ, ຫໍພັກພະນັກງານ, ພ້ອມທັງດຳເນີນການກະບຽໄມ້ປະດັບ, ໄມ້ໃຫ້ໝາກໃນເຂດພື້ນທີ່ໂຄງການ, ຊົດເຊີຍຜົນກະທົບທີ່ດິນໃຫ້ປະຊາຊົນ 37 ຕອນ, ມູນຄ່າ 1.4 ຕື້ກວ່າກີບ, ຊື້ທີ່ດິນເພີ່ມຕື່ມຈາກປະຊາຊົນ 56 ເຮັກຕາ, 9536 ຕາແມັດ, ມູນຄ່າ 570 ກວ່າຕື້ກີບ ແລະ ລົງນາມສັນຍາວ່າຈ້າງບໍລິສັດທີ່ປຶກສາເພື່ອດຳເນີນການອອກແບບແຜນຜັງລວມໃນການພັດທະນາໂຄງການ. ທ່ານ ສິນລາດ ທົງສິງທອງເພັງ ກ່າວວ່າ, ໂຄງການດັ່ງກ່າວໄດ້ລົງນາມສັນຍາສຳປະທານລະຫວ່າງອົງການປົກຄອງນະຄອນຫຼວງວຽງຈັນ ກັບບໍລິສັດລິນຊິນບໍລິການຈຳກັດຜູ້ດຽວ ວັນທີ 15 ມິຖຸນາ 2021 ເພື່ອພັດທະນາໂຄງການໃນຂອບເຂດ 70 ກວ່າເຮັກຕາ, ກວມເອົາຫ້າບ້ານຄື ໜອງແວງ, ສົມສະໜຸກ, ດອນດູ່, ສົມຫວັງເໜືອ ແລະ ສົມຫວັງໃຕ້, ເພື່ອລົງທຶນພັດທະນາກະສິກຳທັນສະໄໝ ຕິດພັນກັບການທ່ອງທ່ຽວທຳມະຊາດ, ການຄ້າ ແລະ ການບໍລິການ, ເຊິ່ງຈະມີການປະກອບສ່ວນໃນການຊຸກຍູ້ການຜະລິດພາຍໃນ, ສ້າງລາຍຮັບ ແລະ ສ້າງວຽກເຮັດງານທຳໃຫ້ປະຊາຊົນ.